ຈັກເປີເຊັນລະ? ຖາມເປີເຊັນເມື່ອກີ້ນີ້ 90 ບໍ່? 90 90 ເປີເຊັນ ຍັງອີກ 10 ເປີເຊັນ ຍັງອີກ 10 ເປີເຊັນ. ໂດຍ ຍັງອີກ 10 ເປີເຊັນຈາກປາກອ້າຍແດງ. ໂດຍ ສະເພາະວ່າເຮືອນຫຼັງນີ້ໄດ໋ ຍັງອີກ 10 ເປີເຊັນ ແຕ່ທາງບ່າວນົງເພິ່ນກໍແຈ້ງຂ່າວດີມາອີກແລ້ວ ເພາະວ່າອ້າຍກໍຊິໄດ້ຢູ່ຕໍ່ ທາງຜູ້ໃຫຍ່ເພິ່ນຍັງຊິໄດ້ເພີ່ມງານໃຫ້ ຢູ່ນີ້ບໍ່? ແມ່ນ ລາວຊິໄດ້ເພີ່ມເຮັດເຮືອນຄົວອີກ. ໂອ້ ເຮັດເຮືອນຄົວ. ໂດຍ ມີຂ່າວດີເລີຍເນາະ. ແມ່ນ ເຮັດເຮືອນຄົວແລ້ວກໍເທກະລາງ ເທພື້ນ ຖືວ່າອ້າຍກໍບໍ່ໄດ້ຍ້າຍໄປທາງໃດ. ກໍເຈັບຢູ່. ເອົາເບິ່ງ ເບິ່ງ ໃຫ້ພີ່ນ້ອງເບິ່ງ ພີ່ນ້ອງເອີຍ. ເອົາ ກາບທັກທາຍສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ສະບາຍດີເດີ ເດີ ເດີເນາະ ບໍ່ວ່າຢູ່ພາຍໃນ ຫຼື ຕ່າງປະເທດ ພີ່ນ້ອງເນາະ. ຊາວບ້ານກຳລັງມາແຕ່ຮົ້ວແຕ່ສວນ ພີ່ນ້ອງເນາະ ມາເປີດພາບທີ່ບ້ານນ້ອງສາລີ ພີ່ນ້ອງ ມາແຕ່ ບ່າວຕູນກໍມາແຕ່ໄປຫານ້ອງວຽງໄຊ ວຽງແກ້ວ ກັບນ້ອງສີດາ ພີ່ນ້ອງເອີຍ ກໍໄປຫາທາງນ້ອງເພິ່ນເນາະ ກໍອັບເດດເບິ່ງ ເພາະວ່າທີມງານເຮົາກໍເຄີຍໄປຫາ ແລ້ວບ່າວຕູນກໍໄປຫາກັນ ໄປຢ້ຽມໄປຢາມ ແຕ່ກໍບໍ່ມີຫຍັງໃຫ້ ອັນນີ້ກໍຄືກັນ ມາອັບເດດເບິ່ງເຮືອນນ້ອງສາລີ ພີ່ນ້ອງເອີຍ ວ່າທາງທີມງານຊ່າງເຮົາເຮັດຮອດໃສແລ້ວເນາະ ແລ້ວກະທາງຊ່າງເຮົາເຮັດຈັ່ງໃດແດ່ ກໍຢ່າລືມເຂົ້າໄປເບິ່ງທາງຊ່ອງຂອງບ່າວເຈັບ ພີ່ນ້ອງເອີຍ ເພາະວ່າບ່າວເຈັບກໍໄດ້ມາຖ່າຍແຕ່ຕອນທ່ຽງ ພີ່ນ້ອງເນາະ. ກໍບ່າວຕູນກໍມີແຕ່ມາອັບເດດເບິ່ງ ອັບເດດເບິ່ງຄວາມຄືບໜ້າຊື່ໆ ວ່າມັນຮອດໃສແລ້ວ ທາງທີມງານເຮົາເຮັດແລ້ວລະບໍ່ ວ່າແອ້ມທາງນອກ ແລ້ວກະຄັນຫ້ອງແລ້ວລະບໍ່ ຫຼືວ່າຍັງ. ໂອເຄ ເປັນຈັ່ງໃດກໍໄປເບິ່ງນຳກັນເລີຍ. ໂອເຄ ໄປ ພີ່ນ້ອງ ໄປ ໄປ ພີ່ນ້ອງເອີຍ ທາງບ່າວຕູນກໍມາຊື່ໆ ບໍ່ມີຫຍັງເນາະ. ໂອ້ ອລັງການ ພີ່ນ້ອງເນາະ. ໂອ້ ປ້າ ຖືວ່າຍັງລູກຕິ່ງ ພີ່ນ້ອງ ແຕ່ວ່າຍັງບໍ່ຮູ້ວ່າລູກຕິ່ງນີ້ມາແລ້ວບໍ່ ຫຼືວ່າຍັງ ກະຊິເຂົ້າໄປເບິ່ງຈັກໜ້ອຍ. ສະບາຍດີເດີນ້ອງສາລີ. ໂດຍ ສະບາຍດີບ່າວຕູນ ໂດຍ ສະບາຍດີຜູ້ໃຫຍ່ໃຈບຸນ ແລະ FC ທຸກທ່ານ ຫຼືວ່າຢູ່ໃນລາວ ແລະ ໄທ ແລະ ຕ່າງປະເທດ ແລະ ຄົນຢູ່ໃນບ້ານ ກໍຂໍສະຫວັດດີສະບາຍດີເດີ ເບິດສູ່ຜູ້ສູ່ຄົນ. ໂດຍ ໂດຍ ເອົາເບິ່ງໄມ້ນີ້ ຮອດໃສແລ້ວ ຊ່າງເຮັດເຮືອນນະ? ລູກຕິ່ງ. ຫືມ? ເຮັດລູກຕິ່ງ. ໂດຍ ມີແລ້ວບໍ່ລູກຕິ່ງ? ຍັງ. ຍັງເນາະ. ໂດຍ ຍັງ ລູກຕິ່ງຍັງ ແລ້ວກໍເຮັດຫົວຄັນໄດ. ໂດຍ ປາດໂທ້ ຕີນນະ ມັນແມ່ນຫົວ ຕີນຄັນໄດ. ໂດຍ ໂຕ ເຮືອນນ້ອງສາລີນີ້ໃກ້ຊິສຳເລັດແລ້ວ ພີ່ນ້ອງເອີຍ. ຄັນນັ້ນຫ້ອງແລ້ວແຫຼະ? ຍັງຫ້ອງໜຶ່ງ. ຍັງຫ້ອງໜຶ່ງ. ໂດຍ ພາອ້າຍໄປເບິ່ງແດ່ຊັ້ນ. ໄດ້ ໄປ ພີ່ນ້ອງເອີຍເນາະ ໃຫ້ນ້ອງສາລີພາໄປເບິ່ງ. ໂອ້ ໂທ້ ປາດ ມາມື້ນີ້ແນວໜຶ່ງເນາະ ຄືບໜ້າຫຼາຍເຕີບ. ສະບາຍດີເດີແດງເດີ. ໂອ້ຍ ສະບາຍດີ. ເດີ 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 ສະບາຍດີທາງນັ້ນເດີ. ສະບາຍດີ ເດີ ສະບາຍດີເດີ ເດີ. ໝູ່ມາຫຼິ້ນບໍ່ນີ້? ແມ່ນ ຊ່າງມາເສີມໜ້ອຍ ຊ່າງມາເສີມ. ໂອ້ ຊ່າງ ແມ່ນ ມາເສີມມາເຮັດອັນນີ້ບໍ່? ແມ່ນ ຄືກັນ ມາຊ່ອຍກັນໜ້ອຍໜຶ່ງນີ້ແຫຼະ. ໂອ້ ມາຊ່ອຍ ເລັກໆນ້ອຍໆ. ໂດຍ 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 ມາຊ່ອຍເຮັດລູກຕິ່ງໄດ້ບໍ່? ແມ່ນ ໂດຍ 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 ເອົາ ເອົາ ຊິເລາະໄປຖ່າຍນີ້ກ່ອນ. ໂດຍ ໂດຍ ເນາະ ເລືອກແລ້ວບໍ່ ຫ້ອງໃດເຈົ້າ? ຫ້ອງໃດກໍໄດ້. ເອົາດີໆ. ດີ ບໍ່ຮູ້ຄືກັນ ແບບໃຫ້ແມ່ກັບແມ່ເຖົ້າເລືອກ. ຊິເອົາຫ້ອງໃດ ຫ້ອງນີ້ ຫຼື ຫ້ອງກາງ ຫຼື ຫ້ອງແຄມ? ຫ້ອງນີ້ກໍໄດ້. ແຕ່ອ້າຍວ່າແນ່ ນ້ອງແນ່ຫ້ອງກາງ. ໂດຍ ເພາະວ່າຫຍັງ? ເພາະວ່າເຮົານັ້ນເດັກນ້ອຍ ບໍ່ໃຫ້ນອນແຄມ ມັນນະ ມັນບໍ່ຄືໃຫ້ຜູ້ໃຫຍ່ນອນແຄມ ເຮົານັ້ນນອນຂ້າງ ເຮົານັ້ນນອນກາງ. ໂດຍ ບັດໃຫຍ່ມາຢາກປ່ຽນກໍປ່ຽນບັດນີ້. ໂດຍ. ແຕ່ຊ່ວງນີ້ ຕອນນີ້ເຮົາຍັງນ້ອຍຢູ່ ກໍບໍ່ຕ້ອງນອນອັນນີ້ດອກ ນອນກາງ. ອໍ ງາມເນາະ. ໂດຍ. ຄັກແລ້ວບັດນີ້ ນ້ອງສາລີຈະບໍ່ແອອັດແລ້ວ ນ້ອງສາລີບັດນີ້. ໂດຍ. ກໍຄືຕອນຢູ່ນະ ເຮືອນຫຼັງນັ້ນເນາະ. ໂດຍ ໂດຍ. ເຮືອນຫຼັງນັ້ນເປັນແນວໃດ? ໂດຍ ອະທິບາຍ ເວົ້າຄວາມຮູ້ສຶກໃຫ້ຟັງໄດ້ບໍ່? ເຮືອນຫຼັງນັ້ນ. ກໍຄັບ ມານີ້ມັນມືດ FC ວ່າມືດ ພຸ້ນໆ ໄປຢູ່ພຸ້ນ. ເອີ ໂດຍ. ໂອເຄ FC ວ່າມືດ. ໂດຍ. ອ້າຍຢາກຖາມຄວາມຮູ້ສຶກ ນະປັດຈຸບັນທີ່ຢູ່ເຮືອນຫຼັງເກົ່າຫັ້ນ ເວລາຝົນຕົກ ແດດຮ້ອນ ຮູ້ສຶກແນວໃດແດ່ຢູ່ຫັ້ນ? ກໍຮູ້ສຶກຮ້ອນ ຕອນຝົນຕົກກໍຮົ່ວ ແບບຄັບ ແບບມີໜອງຫຼາຍ ແບບຄັບ ມັນຮ້ອນ ຢູ່ບໍ່ມ່ວນ. ຕອນຝົນຕົກຮ້ອນບໍ່? ຕອນຝົນຕົກກໍຮົ່ວ. ອໍ ຕອນຝົນຕົກນີ້ຫຼັງຄາຮົ່ວ. ໂດຍ. ບັດຕອນຮ້ອນ ຕອນແດດ ຮູ້ສຶກແອອັດ. ໂດຍ ແຮງ ມັນຮ້ອນ. ໂດຍ. ເຄີຍບໍ່ ແບບວ່າດັງໄຟແລ້ວຄວັນໄຟເຂົ້າມາໃນເຮືອນ? ເຄີຍ. ເຄີຍເນາະ. ໂດຍ. ຮູ້ສຶກແອອັດເນາະ. ໂດຍ. ດັງຄູ່ເຊົ້າຄູ່ແລງ. ຮູ້ສຶກຈັ່ງໃດໃນຝັນນ້ອງເປັນຈິງແລ້ວ ຮູ້ສຶກຈັ່ງໃດແດ່? ເປັນຈິງແລ້ວເດ້ນີ້. ໂດຍ ກໍເປັນຈິງ ກໍຮູ້ສຶກດີໃຈ ບໍ່ຄິດບໍ່ຝັນວ່າຊິໄດ້ຮອດມື້ນີ້. ອ້າຍດີໃຈນຳເດີ. ໂດຍ. ໄດ້ເຮືອນ ອ້າຍມາຊື່ໆ ໄດ້ ບໍ່ມີຫຍັງເດີ. ໂດຍ ບໍ່ເປັນຫຍັງ. ໂອ້ ລືມເລີຍ ອ້າຍລືມສະໜິດເລີຍເດ້. ຄຶດຢູ່ມື້ວານນີ້ ຕອນຂີ່ລົດເມືອນີ້ຄຶດ ໄປຊິຊື້ຢາ ໄຄແນ່ແລ້ວບໍ່? ກໍເຈັບຢູ່. ເອົາເບິ່ງ ເບິ່ງ ເບິ່ງ ໃຫ້ພີ່ນ້ອງເບິ່ງ ເບິ່ງ ພີ່ນ້ອງເອີຍ ເຮັດແນວໃດໄປຖືກຜານີ້ ໄປຖືກຟັນ? ພາດ ບໍ່ຮູ້ຄືກັນ. ຜ່າໝາກມ່ວງບໍ່? ໂດຍ. ຍັງເຈັບຢູ່ບໍ່ນະ? ເຈັບ ຄືວ່າມັນມຶນເລີຍຢູ່ນີ້ ແຖວນີ້. ຂໍໂທດເດີ ອ້າຍລືມ ລືມສະໜິດເລີຍ. ບໍ່ເປັນຫຍັງດອກ. ໄປຊື້ຢາເດີ ມື້ອື່ນອ້າຍຊິຊື້ຢາລ້າງບາດ ຄັນຍັງທັນຢູ່ ກໍຊິບໍ່ທັນດອກສ່ຳນີ້. ໂດຍ ບໍ່ເປັນຫຍັງດອກ. ລືມເລີຍ ຄຶດຢູ່ ຕອນຂີ່ລົດເມືອນີ້ ມື້ອື່ນຊິຊື້ຢາໃຫ້ນ້ອງສາລີ. ໂດຍ ໂດຍ. ບັດມາແລ້ວລືມເລີຍ ມີຢູ່ຮ້ານຂາຍຢາຢູ່ບ້ານອ້າຍ. ໂດຍ ບໍ່ເປັນຫຍັງດອກ. ອ້າຍ ຄັກເນາະ. ໂດຍ ຄັກ ງາມ. ງາມ. ໂດຍ. ບໍ່ຄິດບໍ່ຝັນວ່າຊິໄດ້ເນາະ. ໂດຍ. ຈາກເດັກທີ່ວ່າຖືກຄົນອື່ນເວົ້າໃຫ້. ໂດຍ. ບັດນີ້ກໍມີ ແຕ່ວ່າສິ່ງໜຶ່ງທີ່ນ້ອງຄວນແບບບໍ່ຄວນຖິ້ມເດີ ຄືນ້ອງຕ້ອງຮູ້ວ່າຮາກ ເອີ້ນວ່າຮາກຖານ ຮາກຖານຂອງນ້ອງ ນ້ອງເກີດມາແຕ່ໃສ ນ້ອງຕ້ອງຄຳນຶງແລ້ວນະ ວ່ານ້ອງເປັນຄົນຈົນ. ໂດຍ. ເປັນຄົນຈົນທຸກຍາກ ແລ້ວກະນ້ອງ ແລ້ວກະຢ່າເຮັດໂຕແບບວ່າ ຕົວເອງມີແລ້ວເຮືອນຊານ ຊິໄປເວົ້າໃຫ້ຄົນອື່ນເວົ້າໃຫຍ່ເວົ້າໂອ້ອວດ ບໍ່ຕ້ອງເວົ້າເດີ. ໂດຍ. ແມ່ນບໍ່? ແບບເຮັດໂຕແບບເຄີຍເປັນແບບໃດກໍເປັນແບບນັ້ນ ເປັນໂຕຂອງຕົວເອງ ແຕ່ບໍ່ຈຳເປັນຕ້ອງເສີມແນວທີ່ບໍ່ດີຫັ້ນນະ. ການທີ່ຄົນເຮົາເຕີບໂຕເປັນຜູ້ໃຫຍ່ ມັນກໍຄວນມີ ອັນເລື່ອງການເວົ້າຈອກເວົ້າຈານີ້ກໍສຳຄັນ. ໂດຍ. ການກະທຳໃຫ້ມັນດີຂຶ້ນ ມັນບໍ່ແມ່ນມີແລ້ວຊິໄປລັກສະນະຕົວຢ່າງ ສະບາຍງ່າຍຊະ ຕົວຢ່າງ ມີເຮືອນແລ້ວ ຂ້ອຍແຕ່ງໂຕແບບໄຮໂຊ ແບບໄຮໂຊ ໄຮໂຊ ກິນຢູ່ສະບາຍ ບໍ່ເຮັດຈັ່ງຊັ້ນ. ນັບແຕ່ນີ້ເປັນຕົ້ນໄປ ນ້ອງນີ້ໄດ້ເຮືອນແລ້ວນັ້ນແຫຼະ ນັບແຕ່ນີ້ເປັນຕົ້ນໄປ ນ້ອງກະບໍ່ຈຳເປັນຕ້ອງຊິເພິ່ງຈາກຄົນອື່ນຢ່າງດຽວເດ້ ແມ່ນບໍ່? ໂດຍ. ຫາເງິນຫາຄຳ ນ້ອງກະນັບມື້ນັບໃຫຍ່ແລ້ວບາດນີ້ ຫາເງິນຫາຄຳ ຫາແນວໃດກໍໄດ້ ຂໍແຕ່ໄດ້ເງິນ ຂໍແຕ່ບໍ່ໃຫ້ຜິດກົດໝາຍ. ໂດຍ. ຂໍແຕ່ບໍ່ໃຫ້ຜິດກົດໝາຍ ຫາໂລດ ຂໍແຕ່ເປັນເງິນສຸດຈະລິດ ເຖິງຈະເງິນແບບໄດ້ນ້ອຍກໍຢ່າ ແຕ່ເງິນສຸດຈະລິດ ແຕ່ວ່າໂອເຄແລ້ວ. ໂດຍ. ເພາະວ່າເລື່ອງເຮືອນເລື່ອງຊານ ນ້ອງກໍບໍ່ຕ້ອງກັງວົນແລ້ວ ບັດນີ້ໄດ້ເຮືອນໃໝ່ ມີແຕ່ວ່າຫາເງິນມາໃຊ້ຈ່າຍໃນຄອບຄົວບາດນີ້ເດີ. ໂດຍ. ແລ້ວຄືອ້າຍເວົ້າຫັ້ນແຫຼະ ແມ່ນຢູ່ວ່າໄດ້ເຮືອນຈັ່ງຊີ້ ກໍບໍ່ແມ່ນວ່າຊິໄປເວົ້າໄປວ່າເຫັນໝູ່ດ້ອຍກວ່າເຮົາຫັ້ນນະ. ໂດຍ. ແລ້ວໄປເວົ້າ ໂອ້ຍ ເຮືອນເຈົ້າຂ້ອຍຢູ່ບໍ່ໄດ້ ມັນຮ້ອນ ຕ້ອງໄປເວົ້າ ຕ້ອງຄຳນຶງໂລດ ຕົວເອງເຄີຍຢູ່ໃນຈຸດນັ້ນມາກ່ອນ ຂະໜາດລຳບາກຍັງຢູ່ໄດ້. ໂດຍ. ເຮືອນໝູ່ສ່ຳໃດສ່ຳໜຶ່ງເຮົາກໍຢູ່ໄດ້. ໂດຍ. ເຮົາເຄີຍຢູ່ມາກ່ອນລະເດ້. ແມ່ນຢູ່ ໂດຍ ຕອນນີ້ເຮົາສະບາຍແລ້ວ ມີເຮືອນແລ້ວ ແຕ່ວ່າຖ້າໄປຫຼິ້ນນຳໝູ່ນຳຄູ່ ສົມມຸດເນາະ ໄປຫຼິ້ນນຳໝູ່ນຳຄູ່ແລ້ວໄປຢູ່ເຮືອນໝູ່ ແລ້ວເຫັນເຮືອນໝູ່ແບບດ້ອຍກວ່າເຮົາ ແລ້ວຊິໄປເວົ້າແບບ ຄືອ້າຍເວົ້າມື້ກີ້ນີ້ ໄປດ້ອຍຄ່າເຂົາ ແລ້ວໄປເວົ້າໄປຢຽດ ໄປດູຖູກ ໂດຍ ໄປດູຖູກ ເຂົາຄວນໃຫ້ກຳລັງໃຈ. ຕົວຢ່າງວ່າເຮືອນນະ ຕົວຢ່າງວ່າເຮືອນເຂົາເປັນແບບນັ້ນເດີ ອ້າຍແນະນຳ ຕົວຢ່າງວ່າເຮືອນເຂົາເປັນແບບນັ້ນ ເຮົາກໍຕ້ອງວ່າຈັ່ງຊີ້ ແຕ່ແມ່ນຢູ່ເຮົາຮູ້ສຶກຢູ່ ເຮົາຮູ້ສຶກ ຕົວຢ່າງວ່າຂຶ້ນໃນຍາມຮ້ອນເນາະ ແຕ່ແມ່ນຢູ່ເຮົາຮູ້ສຶກວ່າ ອຸ້ຍ ມັນຮ້ອນເດ້ເຮືອນນີ້ ເຮົາກໍຕ້ອງມີ ເຮົາເວົ້າໃນມຸມມອງແບບວ່າ ເຮົາຕ້ອງເວົ້າແບບໃນມຸມມອງ ເອີ້ນວ່າ ເບິ່ງມຸມບວກຫັ້ນນະ ເວົ້າໃນມຸມບວກຫັ້ນນະ. ໂດຍ. ກໍປະມານວ່າ ໂອ້ ຄັກເດ້ເຮືອນພວກເຈົ້າ ຄັກເດ້ ແບບມັນອົບອຸ່ນ. ແຕ່ເຮົາບໍ່ຕ້ອງວ່າ ອຸ້ຍ ຮ້ອນແທ້ເດ້ ເຮືອນພວກເຈົ້າຢູ່ແນວນີ້ ຈັກພວກເຈົ້າຢູ່ແນວໃດເປັນ ລະວ່າຈັ່ງຊັ້ນ. ເພາະວ່າເຮົາຕ້ອງຄິດເຖິງສະໄໝເຮົາ ເຮົາກໍເຄີຍເປັນແບບນັ້ນເດ້ຕອນນັ້ນ. ໂດຍ. ເອົາ ຂອບອົກຂອບໃຈແດ່ທາງຜູ້ໃຫຍ່ເພິ່ນ. ໂດຍ ກໍຂໍຂອບໃຈທາງຜູ້ໃຫຍ່ໃຈບຸນທຸກທ່ານເດີ ທີ່ບໍ່ຖິ້ມທີ່ບໍ່ປະ ຍັງເປັນຫ່ວງ ຍັງດູແລມາເຮັດໃຫ້ໄດ້ຂຶ້ນເຮືອນໃໝ່ ກໍຂໍຂອບໃຈຫຼາຍໆເດີ. ຂໍໃຫ້ຢູ່ເຢັນເປັນສຸກ ສຸກກາຍສຸກໃຈ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນສົມການປາດຖະໜາ ຫຼືວ່າຊິໄປມາໃສ ຊິໄປຮອດມາໃສກໍຂໍໃຫ້ມີແຕ່ຄົນຮັກຄົນຫອມ ນອນໃຫ້ໄດ້ເງິນໝື່ນ ຕື່ນໃຫ້ໄດ້ເງິນແສນ ສົມການປາດຖະໜາ ຫຼືວ່າເຮັດທຸລະກິດຫຍັງກໍຂໍໃຫ້ລາບລື່ນທຸກຊາດທຸກປີເດີ ພໍ່ເດີ ແມ່ເດີ ສາທຸ. ໂດຍ ເນາະ. ໂດຍ ເຖິງວ່ານ້ອງສາລີຊິບໍ່ໄດ້ທົດແທນຫຍັງ ກໍນ້ອງສາລີຊິເປັນຄົນດີ ຖ້າຄັນວ່າເຫັນຄົນທຸກຄືນ້ອງ ກໍຊິຊ່ວຍມີແບ່ງປັນອີ່ຫຍັງກິນໃຫ້ຢູ່. ກໍຂໍໃຫ້ເປັນຄົນດີ ນ້ອງຊິເປັນຄົນດີຕະຫຼອດໄປເດີ ພໍ່ເດີ ແມ່ເດີ ສາທຸ. ເວົ້າຈາກໃຈບໍ່ນີ້? ໂດຍ. ມີສາທຸອີກ ພີ່ນ້ອງເອີຍ ເວົ້າຈາກໃຈແຕ່ມີສາທຸ. ເປັນຄົນດີໄດ໋ ເຫັນຄົນທຸກໄດ້ຍາກນີ້ບໍ່ໃຫ້ຍ່າງກາຍ. ໂດຍ. ເຮົາບໍ່ຈຳເປັນຕ້ອງຮູ້ວ່າເຂົາເປັນອີ່ຫຍັງ ເຂົ້າໄປຊ່ອຍເຂົາກ່ອນ ຢ່າງໄປເຫັນແບບເຮົາບໍ່ຮູ້ສາເຫດຫັ້ນນະ. ໂດຍ. ແຕ່ວ່າເຂົາຕ້ອງການຄວາມຊ່ວຍເຫຼືອ ຍ່າງໄປຊ່ວຍເຫຼືອກ່ອນ. ໂດຍ. ມັນບໍ່ຜິດດອກເຮົາຊ່ອຍ ຈະຄົນດີຈະຄົນຊົ່ວກໍຢ່າ ຄັນເຫັນເຂົາຕ້ອງການຄວາມຊ່ວຍເຫຼືອ ສິ່ງແລກຄືເຮົາເຂົ້າໄປຊ່ວຍເຫຼືອເຂົາກ່ອນ ແລ້ວຈຶ່ງຖາມເຫດຜົນ ເປັນຫຍັງຈະເປັນຈັ່ງແບບນີ້. ບັດເຮົາຮູ້ເຫດຜົນ ຖ້າເຂົາເປັນຄົນດີ ເຮົາກໍຊ່ອຍຕໍ່ໄປ ຖ້າເຂົາເປັນຄົນຊົ່ວ ເຮົາກໍຊ່ອຍໄດ້ແຕ່ສ່ຳນັ້ນແຫຼະ. ໂດຍ. ຖືວ່າຈົບກັນເລີຍ. ໂດຍ. ແນວນັ້ນເດີ. ໂດຍ. ບໍ່ຈຳເປັນຕ້ອງເບິ່ງ ນັ້ນແຫຼະ ກໍຖ້າແຕ່ເຂົາຮ້ອງ ມາຊ່ອຍແດ່ ມາຊ່ອຍແດ່ ຫັ້ນນະ. ເຫັນແລ້ວເຂົາ ໂອ້ ຕ້ອງການຄວາມຊ່ວຍເຫຼືອ ຍ່າງໄປຫາໂລດ ແລ້ວບໍ່ຕ້ອງຖາມວ່າ ເຈົ້າເປັນອີ່ຫຍັງ ຈະເປັນຈັ່ງຊີ້ ບໍ່ຕ້ອງຖາມ ຊ່ອຍເຫຼືອກ່ອນເລີຍ. ເຈົ້າຕ້ອງການຫຍັງບໍ່? ເຈົ້າຕ້ອງການອີ່ຫຍັງ? ຂາດເຫຼືອຫຍັງ? ຊ່ອຍໄປກ່ອນນະ. ບັດຊ່ອຍເຫຼືອແລ້ວຈຶ່ງຖາມເຫດຜົນ ເປັນຫຍັງຈະເປັນສະພາບແບບນີ້. ໂດຍ. ແລ້ວກໍຟັງເຫດຜົນເຂົາ ມັນຖືກຫຼືບໍ່ນະ ຜິດຫຼືຖືກ ຊົ່ວຫຼືດີ. ຖ້າມັນດີກໍຊ່ອຍຕໍ່ໄປ. ໂດຍ. ຖ້າມັນຊົ່ວ ຊ່ອຍສ່ຳນັ້ນແຫຼະ ແລ້ວກໍບໍ່ຕ້ອງຊ່ອຍເລີຍ. ໂດຍ. ເພາະວ່າຄົນຊົ່ວ ເຮົາບໍ່ຕ້ອງສະໜັບສະໜູນຄົນຊົ່ວ ເຮົາສະໜັບສະໜູນຄົນດີ. ໂດຍ. ເອົາ ຂອບໃຈ. ອ້າຍກໍຊິຍ່າງໄປຫາທີມຊ່າງ. ໂດຍ ໂດຍ. ນ້ອງຊິໄປໃສນີ້? ໜຶ້ງເຂົ້າໜຶ້ງນ້ຳແລ້ວບໍ່? ແມ່ຜູ້ໜຶ້ງ. ແມ່ເຈົ້າໜຶ້ງ. ໂດຍ. ໂດຍ ໂດຍ ໂດຍ. ຂອບໃຈຫຼາຍໆເດີ. ໂດຍ ໂດຍ. ຊິໄປຫາທີມຊ່າງກ່ອນເນາະ ເນາະ. ຄັກໆໆ ຍັງແຕ່ຫ້ອງໜຶ່ງເນາະ ບໍ່ທັນໄດ້ຂັ້ນເນາະ. ໂອ້ຍ ທຳສຳເລັດ ແຕ່ບໍ່ຮູ້ນ້ອງສາລີຊິນອນຫ້ອງໃດ. ຫ້ອງກາງບໍ່ ຫຼືວ່າຫ້ອງນີ້ເນາະ? ລາວວ່ານອນກາງ ລາວວ່າ. ແມ່ນ. ປານນີ້ຍັງບໍ່ເລີກເນາະ. ຍັງ ຍັງ. ໂອ້ຍ. ປານນີ້ຍັງບໍ່ເລີກ ສຳລັບຊ່າງເຮົາຍັງເຮັດຢູ່ ມາລັອກກອກແກັກ. ຍັງຊິຕິດປະຕູໃຫ້ເພິ່ນ ຕິດກ່ອນ ເລາະລັອກປະຕູໄວ້. ໂອເຄ. ຄິດວ່າມື້ອື່ນນີ້ແລ້ວບໍ່ ຄັນຫ້ອງນັ້ນ? ແລ້ວມື້ອື່ນ. ມື້ອື່ນແລ້ວເນາະ ຄັນຫ້ອງເນາະ. ໂອເຄ. ໂດຍ ເຮັດຫຍັງແດ່ມື້ນີ້ອ້າຍ? ມື້ນີ້ຄັນຫ້ອງໜຶ່ງ. ຄັນຫ້ອງໜຶ່ງ ແລ້ວກະ ແອມ ແອມ ແລ້ວກະຕີນຄັນໄດ. ແມ່ນ. ແລ້ວກະຕີນລູກຕິ່ງ. ແມ່ນ. ມື້ນີ້ຈັກເປີເຊັນແລ້ວບາດນີ້? 90. ເກົ້າ ອັນນະ ປະມານນັ້ນແຫຼະ 90 ນີ້ແຫຼະ. ປະມານ 90 ເນາະ. ໂດຍ ເພາະວ່າລູກຕິ່ງມາມັນກະລຽບຮ້ອຍກັບດິນບລັອກມາ. ສຳລັບລູກຕິ່ງນີ້ໄດ້ແລ້ວບໍ່? ທາງອ້າຍນົງເພິ່ນເວົ້າ. ຍັງບໍ່ທັນໄດ້ຢູ່. ຍັງບໍ່ທັນມີເນາະ. ແມ່ນ ເພາະວ່າເລື່ອງໄດ້ຫັ້ນໄດ້ ແຕ່ວ່າບັນຫາລົດ ບໍ່ມີລົດມາສົ່ງ. ແມ່ນ. ແຕ່ວ່າລູກຕິ່ງນີ້ມີແລ້ວ. ແມ່ນ. ແຕ່ວ່າຍັງບໍ່ທັນມີລົດມາສົ່ງນີ້. ແມ່ນ. ລາວກໍຊິປະສານນຳບ່າວຕູນຫັ້ນແຫຼະ ລາວບອກ. ລາວວ່າຈັ່ງຊັ້ນບໍ່? ແມ່ນ. ໄດ້ຢູ່ ລົດກະຕອກ ດຽວມື້ອື່ນຊິຂັບໄປເອົາ. ເຮົາມີລົດໃຫຍ່. ແມ່ນ ແຕ່ວ່າມັນກະເບິ່ງກ່ອນ ຄືລາວວ່າ ແມ່ນ ບາງທີຊິໃຫ້ອ້າຍຂຶ້ນໄປແຕ່ກຳກອກຂຶ້ນໄປເລີຍ ໄປເອົາລູກຕິ່ງແລ້ວຂຶ້ນມາພີ້ເລີຍ ກ່ຽວມາພີ້ເລີຍກໍໄດ້. ບໍ່ ຄັນແບບວ່າຈັ່ງຊັ້ນກໍບໍ່ຢາກລົບກວນອ້າຍ ເພາະອ້າຍຢູ່ນີ້ ພວກນ້ອງໄປກໍໄດ້. ໂດຍ ໂດຍ ໂດຍ. ຄັນວ່າຈັ່ງຊັ້ນແຫຼະ ໃຫ້ພວກນ້ອງເອົາມາເລີຍດິນບລັອກ. ໂດຍ ອ້າຍລະກໍຊິບໍ່ໄດ້ເມືອມື້ແລງນະ. ເອົາຈັ່ງຊັ້ນ. ໂດຍ ດິນບລັອກບໍ່? ໂດຍ. ດິນບລັອກກັບລູກຕິ່ງບໍ່ ຫຼືມັນ ແມ່ນ ດິນບລັອກຍັງ 15 ກ້ອນ. ດິນບລັອກ 15 ກ້ອນ. ອ້າຍເອົາມາແລ້ວ 10 ກ້ອນ. ຍັງແຕ່ 15 ເນາະ. ຍັງ 15 ໂດຍ ເພາະໃຊ້ລົດຈັກເຮົາມັນບໍ່ໝົດ. ແມ່ນ. ເພາະວ່າ ອັນນ່າ ລົດອ້າຍກໍຄາໄຖນານະ. ໂດຍ ໂດຍ. ມີລົດເດີນຕາມມັນບໍ່ໄດ້. ເຮົາກໍມີກັນລົດ ແຕ່ວ່າຢ້ານເຂົາເອົາໄປສວນ ຄັນເອົາໄປສວນກ່ອນ ຄືຖືວ່າບໍ່ມີ ຄັນນັ້ນ ຄັນເຂົາບໍ່ໄດ້ເອົາໄປສວນ ຄືມີ ດຽວຊິໂທຫາມື້ອື່ນ. ໂດຍ ໂດຍ ໂດຍ. ຊິບອກອ້າຍນົງ. ໂດຍ ໂດຍ. ໂດຍ ໂດຍ. ຈັກເປີເຊັນລະ? ຖາມເປີເຊັນເມື່ອກີ້ນີ້ 90 ບໍ່? 90. 90 ເປີເຊັນ ຍັງອີກ 10 ເປີເຊັນ. ຍັງອີກ 10 ເປີເຊັນ. ໂດຍ. ຍັງອີກ 10 ເປີເຊັນຈາກປາກອ້າຍແດງ. ໂດຍ ສະເພາະວ່າເຮືອນຫຼັງນີ້ໄດ໋ ຍັງອີກ 10 ເປີເຊັນ ແຕ່ ສະເພາະເຮືອນຫຼັງໃຫຍ່ນີ້ນະ ລວມ ໂດຍ ທາສີທາຫຍັງເລີຍນະ. ທາສີທາຫຍັງ ໂດຍ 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 ແມ່ນ. ລວມກັບທາສີບໍ່ 10 ເປີເຊັນນີ້? ລວມກັບທາສີ ແມ່ນ. ລວມກັບທາສີ 10 ເປີເຊັນ ພີ່ນ້ອງເອີຍ. 10 ເປີເຊັນ. ແຕ່ວ່າມື້ນີ້ເຮັດຄັນຫ້ອງ ແລ້ວກໍແອມອັນນີ້ ແລ້ວກໍເຮັດຕີນລູກຕິ່ງ ແລ້ວກໍເຮັດຕີນຄັນໄດ. ໂດຍ. ພີ່ນ້ອງເອີຍ ຄວາມຄືບໜ້າ ແຕ່ວ່າຫຼາຍເຕີບ. ແຕ່ທາງບ່າວນົງເພິ່ນກໍແຈ້ງຂ່າວດີມາອີກແລ້ວ ເພາະວ່າອ້າຍກໍຊິໄດ້ຢູ່ຕໍ່ ທາງຜູ້ໃຫຍ່ເພິ່ນຍັງຊິໄດ້ເພີ່ມງານໃຫ້ ຢູ່ນີ້ບໍ່? ແມ່ນ. ລາວຊິໄດ້ເພີ່ມເຮັດເຮືອນຄົວອີກ. ໂອ້ ເຮັດເຮືອນຄົວ. ໂດຍ. ມີຂ່າວດີເລີຍເນາະ. ແມ່ນ ເຮັດເຮືອນຄົວແລ້ວກໍເທກະລາງ ເທພື້ນ ຖືວ່າອ້າຍກໍບໍ່ໄດ້ຍ້າຍໄປທາງໃດ. ຍັງຢູ່ນີ້ຄືເກົ່າ. ແມ່ນ. ດີ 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 ກໍບໍ່ຕ້ອງຍ້າຍໄປໃສດອກ. ໂດຍ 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 ຢູ່ນຳກັນໄປກ່ອນ. ໂອເຄ. ໂດຍ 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 ຂອບໃຈຫຼາຍໆເດີອ້າຍເດີ. ໂດຍ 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 ຂອບໃຈ. ໂດຍ ໂດຍ ໂດຍ. ເນາະ ກະມີແຕ່ມາອັບເດດ ມີແຕ່ມາອັບເດດເບິ່ງຊື່ໆ ພີ່ນ້ອງເອີຍ ວ່າຄວາມຄືບໜ້າຂອງເຮືອນນ້ອງສາລີໄປຮອດໃສແລ້ວ ກໍຄືຢ່າງທີ່ພວກນ້ອງເຫັນເນາະ ຢ່າງທີ່ອັນ FC ເຫັນ ທີ່ບ່າວຕູນໄດ້ຖ່າຍໄວ້ປະມານນີ້ ພີ່ນ້ອງເນາະ. ກະອີກບໍ່ດົນ ທາງອ້າຍຊ່າງເດ້ວ່າອີກບໍ່ດົນ ສຳລັບເຮືອນໃຫຍ່ນີ້ຍັງ 10 ເປີເຊັນ ເພິ່ນວ່າລວມທາສີເລີຍ. ກໍຖືວ່າວ່ອງໄວ ແຕ່ວ່າມີຂ່າວດີສຳລັບລາວອີກ ກະຊິໄດ້ເທພື້ນ ເພິ່ນວ່າ ແລ້ວກະເຮັດຫ້ອງຄົວ. ໂອເຄ ແຕ່ວ່ານ້ອງຊິກັບກ່ອນເດີ ມືດແລ້ວ ນ້ອງມາແຕ່ເຮືອນພຸ້ນ ເຮືອນນ້ອງນ້ອຍ. ໂອ້. ນ້ອງວຽງແກ້ວກັບນ້ອງສີດາ ໄປຫາຢູ່ພຸ້ນ ເພາະວ່າມີ FC ເພິ່ນບອກໄປຫາ ກໍເລີຍມາຄ່ຳແດ່ທາງນີ້. ແມ່ນ. ໂດຍ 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 ນ້ອງໄດ້ກັບກ່ອນເດີ. ໂດຍ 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 ກັບກ່ອນເດີ ກັບກ່ອນ ກັບກ່ອນ ມື້ອື່ນເຈີກັນ. ໂດຍ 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 ໂດຍ. ໂອເຄເນາະທຸກຄົນ ກະສຳລັບເຮືອນນ້ອງສາລີ ກະຈາກປາກຊ່າງແດງ ເພິ່ນວ່າຍັງ 10 ເປີເຊັນ ເພິ່ນວ່າ ກະບໍ່ເກີນຈິງພີ່ນ້ອງເອີຍ ບໍ່ເກີນຈິງ ຍັງ 10 ເປີເຊັນນີ້ບໍ່ເກີນຈິງເນາະ. ໂອເຄ ສຳລັບຄລິບນີ້ ບ່າວຕູນກະຊິຂໍຈົບຄລິບພຽງເທົ່ານີ້ພີ່ນ້ອງເອີຍ. ກະກ່ອນອື່ນໝົດກະຕ້ອງຂໍຂອບອົກຂອບໃຈທາງ FC ທຸກທ່ານທີ່ຕິດຕາມຮັບຊົມຄລິບຂອງບ່າວຕູນແຕ່ຕົ້ນຈົນຈົບເນາະ. ກໍຂໍໃຫ້ FC ທຸກທ່ານຈົ່ງມີສຸຂະພາບແຂງແຮງ ອາຍຸໝັ້ນຂວັນຍືນ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນເດີເນາະ. ກໍມີແຕ່ວ່າບ່າວຕູນກໍຊິໄດ້ເດີນທາງເມືອພີ່ນ້ອງເອີຍ ຍັງຊິໄປຫານ້ອງບອງຕໍ່ພີ່ນ້ອງ. ຕອນນີ້ບ່າວນົງເພິ່ນຖ້າສາກໂທລະສັບຢູ່ພຸ້ນຢູ່ ເພິ່ນສາກໂທລະສັບແລ້ວເພິ່ນຖ້າບ່າວຕູນມາອັບເດດເຮືອນນ້ອງສາລີພີ່ນ້ອງ ເພິ່ນຖ້າຢູ່ພຸ້ນ ກໍບໍ່ຢາກໃຫ້ເພິ່ນຖ້າດົນຫຼາຍພີ່ນ້ອງເນາະ ກໍບໍ່ຢາກໃຫ້ຜູ້ໃຫຍ່ເຂົາຖ້າເຮົານະ ເຮົາຜູ້ນ້ອຍ ບໍ່ຢາກໃຫ້ຜູ້ໃຫຍ່ຖ້າເຮົາ ອັນນີ້ກໍເກງໃຈເພິ່ນນັ້ນແຫຼະເນາະ. ໂອເຄພີ່ນ້ອງ ມີແຕ່ໄປເຈີກັນຢູ່ເຮືອນນ້ອງບອງ ເຈີກັນໃນຄລິບຕໍ່ໄປພີ່ນ້ອງເອີຍ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີເດີພີ່ນ້ອງເນາະ ບາຍບາຍພີ່ນ້ອງ ເຈີກັນຄລິບຕໍ່ໄປ.